ບາຍດີທຸກຄົນ, ມື້ນີ້ກໍຢູ່ກັບຂ້າພະເຈົ້າ ພິນທອງ. ມື້ນີ້ຈະພາທຸກຄົນໄປຫາປານ້ຳແອດນຳກັນເນາະ. ແລ້ວເຮົາມາເບິ່ງນຳກັນເນາະ ວ່າຈະໄດ້ຫຼືບໍ່. ຂັ້ນຕອນທຳອິດ ເຮົາກໍກຽມແຮ່ ກຽມຫຍັງເນາະ, ກຽມອຸປະກອນທີ່ຈະໄປຫາປາເນາະ, ມີມ່ວງ ແລ້ວກໍແຮ່ເນາະ, ບໍ່ໄດ້ໄປຫຍັງຫຼາຍເນາະ, ມີແຕ່ມ່ວງກັບແຮ່ນີ້ລະ. ຫຼັງຈາກທີ່ກຽມແຮ່ກຽມຫຍັງແລ້ວ, ເຮົາກໍຈະເລີ່ມອອກເດີນທາງເພື່ອຈະໄປຫາປາຢູ່ນ້ຳແອດນຳກັນເລີຍເນາະ. ຍ່າງໄປລຸກຈາກບ້ານໄປຫານ້ຳແອດນີ້ກໍປະມານ 60 ເຖິງ 70 ແມັດນີ້ແຫຼະພີ່ນ້ອງ. ຫຼັງຈາກທີ່ໄປຮອດນ້ຳແອດນີ້ ເຮົາກໍເລີ່ມລົງມືກັນເລີຍເນາະ, ເລີ່ມລົງມືກາງແຮ່ຫາປາ. ມາເບິ່ງນຳກັນເນາະພີ່ນ້ອງເນາະ ວ່າຈະໝານຫຼືບໍ່. ນີ້ ໝານຢູ່ ໝານຢູ່ພີ່ນ້ອງເອີຍ, ນີ້ໄດ້ປານ້ອຍ. ໃສ່ລອບແລກກໍໄດ້ເລີຍເນາະ, ສະແດງວ່າມີປາຫຼາຍຢູ່ເນາະ. ນີ້ ໝານອີກແລ້ວພີ່ນ້ອງເອີຍ, ໝານອີກແລ້ວ. ນີ້ ໝານອີກ ໝານອີກພີ່ນ້ອງເອີຍ. ນີ້ ໝານອີກແລ້ວ ໝານອີກແລ້ວທຸກຄົນເອີຍ. ນີ້ໄດ້ປາຄິງນີ້ ນີ້. ບັດນີ້ກໍຂວ້າງໄປຕໍ່ເລີຍເນາະທຸກຄົນເນາະ. ນີ້ ແລ້ວກໍມາເຫັນຄົນອື່ນກໍມາຫາປາຢູ່ຫ້ວຍນ້ຳແອດນີ້ຄືກັນເນາະ. ກັບມາທີ່ທີມງານເຮົາກໍໝານອີກແລ້ວພີ່ນ້ອງເອີຍ. ນີ້ ໄດ້ປານ້ອຍອີກຫຼາຍໂຕເນາະນີ້. ນີ້ໄດ້ສອງສາມໂຕຢູ່ເນາະ. ລ່າສຸດກໍຈະລ້າງແຮ່ລ້າງມ່ວງ ຊິເມືອເຮືອນແລ້ວເນາະພີ່ນ້ອງເນາະ. ແລະນີ້ກໍຈະເປັນຜົນງານຂອງເຮົາມື້ນີ້ເນາະ. ໝູ່ເຮົາກໍບອກວ່າ ໂອ້ຍ ສ່ຳນີ້ນີ້ພໍເອາະຢູ່ແຫຼະ. ເມືອ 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 ວ່າຊັ້ນ. ໝູ່ເຮົາກໍບອກຈັ່ງຊັ້ນ ລ້າງປາລ້າງຫຍັງ ເມືອເລີຍເນາະ ບັດນີ້ເນາະ.